ສຳລັບປະສົບການທີ່ວ່ານິດເຄີຍພານັກທ່ອງທ່ຽວເນາະ ເຄີຍພາ FC ໄປທ່ອງທ່ຽວນຳຫັ້ນນະ ທີ່ວ່າມີຄລິບເກົ່າໆຂອງສະໜິດເນາະ ທີ່ວ່າສະໜິດລົງໄປນະ ຕອນແລກໆນີ້ແມ່ນເພິ່ນບໍ່ມີພາສປອດເນາະ ແຕ່ວ່າເພິ່ນເອົາບັດປະຈຳຕົວ ຫຼືວ່າບັດປະຊາຊົນເນາະ ໄປເຮັດໃບຜ່ານແດນຊົ່ວຄາວນະເນາະ. ເພິ່ນເຮັດໃບຜ່ານແດນຊົ່ວຄາວ 3 ມື້ກັບ 2 ຄືນເນາະ ເພິ່ນເຮັດ ແລ້ວກະຂ້າມມາທາງນີ້ເນາະ ແລ້ວກະສຳລັບລົດຂອງເພິ່ນແມ່ນເພິ່ນຝາກຢູ່ດ່ານເນາະ ຝາກຢູ່ດ່ານກະປະມານວັນລະ 100 ນີ້ແຫຼະເນາະ ເປັນວັນລະ 100 ນີ້ແຫຼະ ເຂົາເຈົ້າຮັບຝາກເນາະ ແລ້ວກະພໍຂ້າມຈາກດ່ານໄທມາຫາດ່ານລາວແລ້ວ ສຳລັບລົດແມ່ນມາເຊົ່າຢູ່ເມືອງປາກເຊເດີ ອອກຈາກດ່ານເຊົ່າ ຈະຂີ່ເປັນສອງແຖວ ຫຼືວ່າເປັນລົດທົວເນາະ ຈາກດ່ານເນາະ ຈາກດ່ານວັງເຕົ່າຫັ້ນມາຫາເມືອງປາກເຊເນາະ ແລ້ວກະຈະຫາເຊົ່າລົດຢູ່ເມືອງປາກເຊຫັ້ນ ອອກໄປທ່ຽວໄດ້ເນາະ ແຕ່ວ່າຈະຕ້ອງມີເອກະສານຂອງເຮົາເອງ ຕົວຢ່າງວ່າເຮົາບໍ່ມີພາສປອດ ເຮົາກະເອົາບັດຜ່ານແດນຊົ່ວຄາວຫັ້ນມັດຈຳເນາະ ແລ້ວກະຈະມີເງິນມັດຈຳອີກເຄິ່ງໜຶ່ງເນາະ. ກະກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາພົບພໍ້ກັບສາວນິດພາຊົມອີກເຊັ່ນເກົ່າເຊັ່ນເຄີຍເນາະ. ແລ້ວມື້ນີ້ນິດເອງກະບໍ່ໄດ້ພາພີ່ພານ້ອງໄປຊົມຫຍັງດອກເນາະ. ມື້ນີ້ນິດເອງກະບໍ່ໄດ້ໄປຖ່າຍຄລິບທາງໃດເນາະ ກະຢູ່ເຮືອນຢູ່ຊານ ຢູ່ບ້ານນ້ອຍໆຂອງສາວນິດນີ້ແຫຼະເນາະ. ນິດເອງກະຢູ່ເຮືອນຢູ່ຊານເນາະ ມື້ນີ້ເນາະ ຢູ່ບ້ານນ້ອຍໆຂອງສາວນິດນີ້ແຫຼະເນາະ. ແລ້ວມື້ນີ້ເນາະ ນິດເອງກະຊິມາເຮັດຄລິບວ່າຊັ້ນຊະເນາະ ມາເຮັດຄລິບເລົ່າເລື່ອງສູ່ພີ່ໆນ້ອງໆນີ້ແຫຼະ ໃຫ້ຮັບຮູ້ນຳກັນເນາະ. ກະຄືຊິມາແນະນຳເນາະ ຊິມາແນະນຳ ຫຼືວ່າລາຍງານໂຕອີກຄັ້ງເນາະ ສຳລັບ FC ທ່ານໃໝ່ເດີ. ກ່ອນອື່ນໝົດເນາະ ກະຂໍແນະນຳໂຕອີກຄັ້ງສຳລັບ FC ທ່ານໃໝ່ເນາະ. ນ້ອງຊື່ນິດເດີເນາະ ຊື່ນິດ ອາຍຸ 31 ປີນີ້ ແລະກະປັດຈຸບັນນີ້ກະອາໄສຢູ່ບ້ານໂນນມີໄຊເນາະ ເມືອງລະມາມ ແຂວງເຊກອງເດີ. ສຳລັບສະຖານະແມ່ນໂສດເນາະ ຍັງໂສດຢູ່ 31 ປີ ຍັງໂສດຢູ່ເດີເນາະ. ກະຢາກມາແນະນຳສູ່ FC ທ່ານໃໝ່ເນາະ ທີ່ວ່າເພິ່ນກຳລັງເຂົ້າມາເນາະ. ແລ້ວມື້ນີ້ນິດເອງກະບໍ່ໄດ້ໄປຖ່າຍຄລິບທາງໃດເນາະ ກະຢູ່ເຮືອນຢູ່ຊານຄືເກົ່າ ແລະກະຊິມາເລົ່າປະສົບການເນາະ ແລະກະມາແນະນຳສຳລັບ FC ທີ່ຢາກມາທ່ອງທ່ຽວເນາະ ຢາກມາທ່ອງທ່ຽວທາງລາວໃຕ້ເນາະ. ກະຍິນດີຕ້ອນຮັບເດີເນາະ ຍິນດີຕ້ອນຮັບເໝິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນ FC ທາງຝັ່ງໄທ ຫຼືເມືອງນອກເນາະ ເພິ່ນວ່າຢາກມາຫຼິ້ນມາທ່ຽວທາງບ້ານສາວນິດນີ້ ສາມາດໄປທາງໃດເດ ອີ່ຫຍັງ ຫຼາຍຄົນກະຖາມເນາະ. ແລະກະຖາມວ່າແຂວງເຊກອງຕິດກັບແຂວງໃດ ຕິດກັບຈັງຫວັດໃດຂອງປະເທດໄທເນາະ. ສຳລັບຄລິບນີ້ແມ່ນນິດກະຊິມາໃຫ້ຄຳຕອບເໝິດສູ່ຄູ່ສູ່ຄົນເດີ. ສຳລັບແຂວງເຊກອງແມ່ນຕິດກັບປະເທດຫວຽດນາມເນາະ ພາກຕາເວັນອອກຕິດກັບປະເທດຫວຽດນາມເດີ ແລະກະມີຊາຍແດນຕິດຈອດກັບແຂວງສາລະວັນເນາະ ແລະກະແຂວງສາລະວັນ ແຂວງອັດຕະປື ແລະກະແຂວງຈຳປາສັກ ແລະກະພາກຕາເວັນອອກແມ່ນຕິດກັບປະເທດຫວຽດນາມເນາະ. ແລ້ວສຳລັບແຂວງເຊກອງນີ້ແມ່ນຈະຕິດກັບແຂວງຈຳປາສັກເນາະ ແລ້ວແຂວງຈຳປາສັກຈະຕິດກັບຈັງຫວັດອຸບົນລາຊະທານີ ປະເທດໄທເນາະ. ແຕ່ຖ້າວ່າມີພີ່ໆນ້າໆທາງຝັ່ງໄທເນາະ ຢາກມາຫຼິ້ນມາທ່ຽວ ກະສາວນິດແນະນຳໃຫ້ມາທາງດ່ານຊ່ອງເມັກເດີເນາະ ທາງດ່ານຊ່ອງເມັກ ອຸບົນລາຊະທານີເນາະ ທາງຈັງຫວັດອຸບົນລາຊະທານີ ດ່ານຊ່ອງເມັກວັງເຕົ່າເນາະ. ຂ້າມມາຈາກດ່ານຊ່ອງເມັກວັງເຕົ່າ ກະຊິພໍ້ກັບເມືອງໂພນທອງເນາະ ເມືອງໂພນທອງ ແຂວງຈຳປາສັກ ແລ້ວກະຊິເລີຍມາເມືອງປາກເຊ ແຂວງຈຳປາສັກເນາະ. ແລ້ວກະຊິມີແຫຼ່ງທ່ອງທ່ຽວຢູ່ ສ່ວນຫຼາຍຖ້າວ່າເປັນທຳມະຊາດແດ່ນີ້ກະຊິເປັນລາວໃຕ້ນີ້ຫຼາຍທີ່ສຸດກະຄືແມ່ນແຂວງຈຳປາສັກເນາະ ເມືອງປາກຊ່ອງ ແຂວງຈຳປາສັກນີ້ແຫຼ່ງທ່ອງທ່ຽວຫຼາຍເນາະ ບໍ່ວ່າຊິເປັນແຫຼ່ງທ່ອງທ່ຽວທຳມະຊາດ ຫຼືວ່າປະຫວັດສາດເນາະ ແລະກະມີຫຼາຍເນາະ ຄືແຂວງເຊກອງນີ້ກະມີບ່ອນທ່ອງທ່ຽວກະຫຼາຍຢູ່ເນາະ ແຕ່ກະ ຖ້າໃຫ້ທຽບກັບແຂວງຈຳປາສັກ ກໍແຂວງຈຳປາສັກຫຼາຍກວ່າເນາະ. ແຕ່ສຳລັບແຂວງເຊກອງນີ້ກໍຊິມີບໍ່ຫຼາຍເນາະ ບໍ່ຫຼາຍເທົ່າແຂວງຈຳປາສັກເນາະ. ສ່ວນຫຼາຍແມ່ນເມືອງປາກຊ່ອງເນາະ ແລະ ຄືແຂວງເຊກອງນີ້ຈະຕິດກັບເມືອງປາກຊ່ອງວ່າຊັ້ນຊະເນາະ. ຖ້າວ່າພໍ່ແມ່ພີ່ນ້ອງທາງຝັ່ງໄທເນາະ ຫຼືວ່າຕ່າງປະເທດເນາະ ເມືອງນອກເມືອງນາ ວ່າຢາກມາຫຼິ້ນມາທ່ຽວ ກະຖ້າໃຫ້ໃກ້ທີ່ສຸດກະຄືດ່ານອຸບົນເນາະ ດ່ານຊ່ອງເມັກເນາະ ດ່ານຊ່ອງເມັກອຸບົນລາຊະທານີເດ້ ດ່ານຊ່ອງເມັກວັງເຕົ່າເນາະ. ຂ້າມມາທາງນັ້ນແລ້ວກະຊິເລີຍມາທາງປາກເຊ ແລ້ວກະເລີຍມາທາງປາກຊ່ອງ ແລ້ວກະຊິເລີຍມາທາງບ້ານນິດເນາະ. ແລ້ວສຳລັບການທ່ອງທ່ຽວແມ່ນຫຼາຍຄົນກະຖາມເນາະ ເພິ່ນມີ FC ທ່ານໃໝ່ເນາະ ເພິ່ນທັກແຊັດ ແລ້ວກະມີເນາະ FC ທ່ານເກົ່າ ເພິ່ນກະມີຫຼາຍຄົນຢູ່ເນາະ ຖາມສາວນິດກ່ຽວກັບການທ່ອງທ່ຽວເນາະ ວ່າຢາກໄປທ່ຽວທາງບ້ານສາວນິດນີ້ ໄປແນວໃດມາແນວໃດເນາະ. ຄລິບນີ້ນິດກະຊິມາໃຫ້ຄຳຕອບຢ່າງທີ່ນິດເວົ້າຫັ້ນແຫຼະເນາະ ກະຊິມາໃຫ້ຄຳຕອບໝົດສູ່ຜູ້ສູ່ຄົນເນາະ. ຖ້າວ່າ FC ເນາະ ຂີ່ລົດສ່ວນຕົວມາຮອດດ່ານແລ້ວ ຈອດຢູ່ດ່ານເນາະ ຈອດຢູ່ດ່ານແລ້ວ ຂ້າມມາທາງນີ້ມີບ່ອນເຊົ່າລົດບໍ່ ອີ່ຫຍັງບໍ່ຫັ້ນນະ ຫຼາຍຄົນກະຖາມເນາະ. ແລ້ວສຳລັບປະສົບການທີ່ວ່ານິດເຄີຍພານັກທ່ອງທ່ຽວເນາະ ເຄີຍພາ FC ໄປທ່ອງທ່ຽວນຳຫັ້ນນະ ທີ່ວ່າມີຄລິບເກົ່າໆຂອງສາວນິດເນາະ ທີ່ວ່າສາວນິດລົງໄປຫັ້ນນະ ຕອນແລກໆນີ້ແມ່ນເພິ່ນບໍ່ມີພາສປອດເນາະ ແຕ່ວ່າເພິ່ນເອົາບັດປະຈຳຕົວ ຫຼືວ່າບັດປະຊາຊົນເນາະ ໄປເຮັດໃບຜ່ານແດນຊົ່ວຄາວນະເນາະ. ເພິ່ນເຮັດໃບຜ່ານແດນຊົ່ວຄາວ 3 ມື້ກັບ 2 ຄືນເນາະ ເພິ່ນເຮັດ ແລ້ວກະຂ້າມມາທາງນີ້ເນາະ. ແລ້ວກະສຳລັບລົດຂອງເພິ່ນແມ່ນເພິ່ນຝາກຢູ່ດ່ານເນາະ ຝາກຢູ່ດ່ານກະປະມານວັນລະ 100 ນີ້ແຫຼະເນາະ ເປັນວັນລະ 100 ນີ້ແຫຼະ ເຂົາເຈົ້າຮັບຝາກເນາະ. ແລ້ວກະພໍຂ້າມຈາກດ່ານໄທມາຫາດ່ານລາວແລ້ວ ສຳລັບລົດແມ່ນມາເຊົ່າຢູ່ເມືອງປາກເຊເດີ ອອກຈາກດ່ານເຊົ່າ ຈະຂີ່ເປັນສອງແຖວ ຫຼືວ່າເປັນລົດທົວເນາະ ຈາກດ່ານເນາະ ຈາກດ່ານວັງເຕົ່າຫັ້ນມາຫາເມືອງປາກເຊເນາະ ແລ້ວກະຈະຫາເຊົ່າລົດຢູ່ເມືອງປາກເຊຫັ້ນ ອອກໄປທ່ຽວໄດ້ເນາະ. ແຕ່ວ່າຈະຕ້ອງມີເອກະສານຂອງເຮົາເອງ ຕົວຢ່າງວ່າເຮົາບໍ່ມີພາສປອດ ເຮົາກະເອົາບັດຜ່ານແດນຊົ່ວຄາວຫັ້ນມັດຈຳເນາະ ແລ້ວກະຈະມີເງິນມັດຈຳອີກເຄິ່ງໜຶ່ງເນາະ. ຄັນຊິວ່າແລ້ວກະ ຕົວຢ່າງວ່າເຊົ່າລົດນີ້ວັນລະ 3,000 ບາດເນາະ ແລະຊິເຊົ່າຈັກມື້ແບບຊີ້ນະ ຕົວຢ່າງວ່າຊິເຊົ່າ 2 ມື້ເນາະ 2 ມື້ກະ 6,000 ແລ້ວກະໃຫ້ຄ່າມັດຈຳເຂົາອີກ 6,000 ນະ ກະເປັນ 12,000 ເນາະ. ລະເຂົາເຈົ້າໄລ່ແບບນັ້ນເນາະ ເຂົາເຈົ້າໄລ່ແບບນັ້ນ ສຳລັບລົດຍົນເດີ ອັນນີ້ເນາະ ສຳລັບລົດຍົນເນາະ ກະເປັນລົດກະບະຍີ່ຫໍ້ວີໂກ້ເນາະ. ກະຄັນຊິວ່າໃໝ່ອີ່ຫຼີບໍ່ ກະບໍ່ເນາະ ຊິວ່າເກົ່າບໍ່ ກະບໍ່ ແຕ່ວ່າກະເປັນລົດລຸ້ນດີເນາະ ສະພາບຍັງດີຢູ່ວ່າຊັ້ນຊະ. ແລ້ວສຳລັບມໍໄຊນີ້ແມ່ນຄັນລະ 300 ບາດ ກະເປັນລຸ້ນດີແດ່ເນາະ ຕໍ່ມື້ເນາະ ມື້ລະ 300 ບາດເນາະ ເຊົ່າລົດມໍໄຊ ກະເປັນລຸ້ນລົດທີ່ວ່າດີເນາະ ຍີ່ຫໍ້ດີແດ່. ແລະກະຫຼັງຈາກທີ່ເຊົ່າລົດມາເນາະ ກະຂີ່ລົດມາຈາກເມືອງປາກເຊ ແລະກະມາທາງບ້ານສາວນິດນີ້ແຫຼະເນາະ ມາຮອດບ້ານສາວນິດກະບໍ່ດົນເນາະ ກະຈາກເມືອງປາກເຊມາຫາບ້ານນິດກະປະມານ ຖ້າວ່າຂີ່ລົດຍົນນີ້ກະຊິປະມານ 3 ຊົ່ວໂມງ ຫຼືວ່າ 2 ຊົ່ວໂມງກວ່າໆ ຖ້າວ່າໄວແດ່ກະປະມານ 2 ຊົ່ວໂມງກວ່າໆເນາະ ຂີ່ລົດ ໄລຍະເວລາ ໄລຍະທາງກະປະມານ 100 ກວ່າແມັດເນາະ 135 ແມັດ ປະມານນີ້ເນາະ ປະມານນັ້ນເດີ. ສຳລັບໄລຍະທາງກະບໍ່ໄກ ແລ້ວກະບໍ່ໄກເນາະ ແລ້ວກະໄລຍະເວລານີ້ແມ່ນປະມານໄລ່ແບບທຳມະດາເນາະ ກະຄື 3 ຊົ່ວໂມງເນາະ ຈາກເມືອງປາກເຊມາຫາບ້ານນິດແມ່ນຂີ່ລົດ 3 ຊົ່ວໂມງ. ແລ້ວກະນິດກະໄດ້ພາເພິ່ນໄປທ່ຽວເນາະ ກະພາ ທີແລກກະໄປທ່ຽວແບບຢູ່ພາຍໃນແຂວງຂອງນິດນີ້ແຫຼະເນາະ ພາຍໃນຈັງຫວັດທີ່ວ່ານິດຢູ່ນີ້ແຫຼະ ແຫຼ່ງທ່ອງທ່ຽວທາງບ້ານນິດເນາະ. ນິດກະພາໄປນ້ຳຕົກຕາດແຝກ ນ້ຳຕົກຕາດຫົວຄົນ ແລ້ວກະເມືອງດາກຈຶງ ແລ້ວກະຊິເລີຍໄປທາງເມືອງປາກຊ່ອງອີກເນາະ. ບັດນີ້ເລີຍໄປທາງເມືອງປາກຊ່ອງ ແຫຼ່ງທ່ອງທ່ຽວຢູ່ທາງເມືອງປາກຊ່ອງກະຊິມີນ້ຳຕົກຕາດຕະຢິກເສືອ ນ້ຳຕົກຕາດເຍືອງ ແລ້ວກະນ້ຳຕົກຕາດຟານ ຕາດຖ້ຳຈຳປີ ອີ່ຫຍັງກະມີຫຼາຍເນາະ ຂຶ້ນກັບວ່າເຮົາມີເວລາຫຼາຍສ່ຳໃດວ່າຊັ້ນຊະເນາະ ຂຶ້ນກັບວ່າມີເວລາໄປທ່ຽວຫຼາຍສ່ຳໃດເນາະ ແລະກະເພິ່ນມາທ່ຽວຫາທາງບ້ານສາວນິດນີ້ກະແມ່ນໃຊ້ໄລຍະເວລາ 3 ວັນກັບ 2 ຄືນເນາະ ມາທ່ຽວ. ນິດກະໄດ້ພາໄປເນາະ ນີ້ແຫຼະ ນິດກະເລີຍວ່າຢາກມາເຮັດຄລິບເນາະ ສຳລັບ FC ທີ່ວ່າຢາກມາທ່ອງມາທ່ຽວທາງລາວໃຕ້ເນາະ ວ່າໄປມາຈັ່ງໃດຫັ້ນນາ ແບບວ່າເພິ່ນກະຖາມຫຼາຍເນາະ ນິດກະເລີຍມາເຮັດຄລິບ ສຳລັບຄລິບນີ້ເນາະ ນິດກະເລີຍຢາກມາເຮັດຄລິບໃຫ້ພີ່ໆເນາະ ນ້າໆ ໄດ້ຮັບຮູ້ຮັບຊາບນຳກັນເນາະ. ແລ້ວສຳລັບລົດຂອງພີ່ນ້ອງເນາະ ຂອງພີ່ນ້ອງທາງຝັ່ງໄທນີ້ ຖ້າວ່າຊິຂ້າມມາທາງດ່ານແມ່ນ ຖ້າວ່າຊິເອົາລົດສ່ວນໂຕມາເນາະ ມາທາງບ້ານສາວນິດ ຖາມວ່າໄດ້ບໍ່ ກະໄດ້ເນາະ ແຕ່ວ່າຕ້ອງພົວພັນກັບທາງດ່ານກ່ອນ ແຕ່ວ່ານິດບໍ່ຮູ້ຂໍ້ມູນເນາະວ່າ ພົວພັນກັບທາງດ່ານນີ້ມີຄ່າໃຊ້ຈ່າຍອີ່ຫຍັງແບບໃດເນາະ ອັນນີ້ນິດກະບໍ່ຮູ້ຂໍ້ມູນເດີ ນິດກະຂໍໂທດເນາະ ທີ່ວ່າບໍ່ໄດ້ມາໃຫ້ຄຳຕອບນະເນາະ ກະລອງພົວພັນທາງດ່ານເບິ່ງ ຫຼືວ່າໄປເບິ່ງໃນຊ່ອງຂອງຄົນອື່ນກະໜ້າຈະມີເນາະ ເພິ່ນກະໜ້າຈະມີປະສົບການນະ ເພິ່ນກະໜ້າຈະມາແລກປ່ຽນຄວາມຮູ້ເນາະ ປະສົບການເນາະ. ແຕ່ສຳລັບນິດແມ່ນນິດບໍ່ຮູ້ຂໍ້ມູນກ່ຽວກັບນີ້ເນາະ ນິດເລີຍບໍ່ຊ່າງຊິເວົ້າວ່າຊັ້ນຊະ ຖ້າເວົ້າໄປຈັກໜ້ອຍວ່າໃຫ້ຂໍ້ມູນບໍ່ຖືກຕ້ອງເນາະ ນິດກະບໍ່ກ້າເວົ້າເນາະ ເນາະ ເນາະ. ແລ້ວສຳລັບຄລິບນີ້ເນາະ ນິດກະບໍ່ມີຫຍັງຫຼາຍເນາະ ກະມາເລົ່າ ມາແຊປະສົບການວ່າຊັ້ນຊະເນາະ ສູ່ພີ່ໆນ້ອງໆໃຫ້ຮັບຮູ້ຮັບຊາບນຳກັນເດີ. ຖ້າວ່າຢາກມາຫຼິ້ນ ຢາກມາທ່ຽວເນາະ ໃຫ້ສາວນິດເປັນໄກນຳທ່ຽວໄດ້ບໍ່? ອັນນີ້ກະສຳລັບໄກນຳທ່ຽວນີ້ແມ່ນນິດກະບໍ່ໄດ້ຮັບງານນີ້ໂດຍຕົງວ່າຊັ້ນຊະເນາະ ແຕ່ຖ້າວ່ານິດມີເວລາ ຫຼືວ່າພີ່ໆນ້ອງໆທີ່ວ່າກຳລັງເບິ່ງຄລິບນີ້ເນາະ ສົນໃຈຢາກມາແບບຊີ້ນະ ກະທັກແຊັດສ່ວນໂຕຫາໄດ້ເນາະ ຫຼືວ່າຈະເວົ້າແບບເນີນໆລ່ວງໜ້າກ່ອນກະໄດ້ເນາະ ເພື່ອວ່າເວລາເໝາະສົມແລ້ວອາດຈະໄປຮ່ວມງານນຳກັນໄດ້ເນາະ. ແຕ່ຖ້າວ່າເພິ່ນມາແລ້ວບາງທີນິດບໍ່ວ່າງ ຫຼືວ່ານິດບໍ່ມີເວລາອີ່ຫຍັງຫັ້ນນະ ເພາະວ່ານິດກະບໍ່ໄດ້ຮັບງານນີ້ໂດຍຕົງວ່າຊັ້ນຊະ. ແຕ່ຖ້າຖາມວ່າແນະນຳໃຫ້ໄດ້ບໍ່ ນິດແນະນຳໃຫ້ໄດ້ເນາະ ແຕ່ວ່າຖ້າຖາມວ່າເປັນໄກພາທ່ຽວໃຫ້ໄດ້ບໍ່ ອັນນີ້ນິດກະຕ້ອງເບິ່ງວ່ານິດມີເວລາບໍ່ ຫຼືວ່າຖ້າວ່ານິດວ່າງ ຫຼືວ່ານິດມີເວລາ ນິດກະໄປໃຫ້ເນາະ ກະໄປນຳໄດ້ເນາະ. ແຕ່ຖ້າວ່ານິດບໍ່ມີເວລາ ອັນນີ້ກະຕ້ອງຂໍໂທດຂໍອະໄພເດີເນາະ ເນາະ. ສຳລັບຄລິບນີ້ນິດກະຊິມາເລົ່າເລື່ອງສ່ຳນີ້ແຫຼະເນາະ ພໍ່ແມ່ພີ່ນ້ອງເອີຍ. ກະມີແຕ່ພໍ້ກັນໃນຄລິບຕໍ່ໄປອີກເນາະ. ດຽວນິດກະຊິໄປ ຖ້າມີເວລາແດ່ ນິດເອງກະຊິໄປຖ່າຍຄລິບສູ່ພີ່ໆນ້ອງໆເນາະ ໄປພາພີ່ພານ້ອງໄປຊົມສະຖານທີ່ຕ່າງໆອີກເນາະ ກະຊິພາໄປປ່ຽນບັນຍາກາດຫຼາຍທີ່ຫຼາຍບ່ອນເນາະ ສົມກັບວ່າຊ່ອງສາວນິດພາຊົມເນາະ ພາຊົມທຸກຢ່າງ ບໍ່ວ່າເຫັນອີ່ຫຍັງຈັ່ງໃດ ຜູ້ແຊບຜູ້ສາວ ຜູ້ແນວໃດກະພາຊົມທຸກສິ່ງທຸກຢ່າງເນາະ. ຈັ່ງໃດກະຝາກຕິດຕາມຊ່ອງນ້ອຍໆຂອງສາວນິດພາຊົມແດ່ເດີ ຝາກເປັນກຳລັງໃຈ ກົດໄລ ຄອມເມັນ ຝາກກົດຕິດຕາມເປັນກຳລັງໃຈໃຫ້ແດ່ເນາະ. ສຳລັບຄລິບນີ້ໝົດພຽງເທົ່ານີ້ເນາະ ພໍ້ກັນໃໝ່ໃນຄລິບຕໍ່ໄປເດີ ຂໍຂອບໃຈ.